ຍັງບໍ່ທັນເຖິງໜ້າແລ້ງຊ້ຳ, ພຽງແຕ່ຜ່ານລະດູໜາວໄປກໍເກີດຄວາມແຫ້ງແລ້ງຂຶ້ນທີ່ ທົ່ງນາ ສປປ ລາວ. ຊ່ວງລະດູນີ້ກໍຈະມີຄວາມແຫ້ງແລ້ງຫຼາຍ. ຊາວລາວສ່ວນໃຫຍ່ກໍຈະປ່ອຍສັດລ້ຽງໄປຕາມທົ່ງໄຮ່ທົ່ງນາໃນຊ່ວງລະດູການນີ້. ສັດລ້ຽງບາງເຂດບາງທ້ອງທີ່ກໍຈະຫາກິນລຳບາກໃນຊ່ວງນີ້. ເຫັນອີກເຂດບາງທ້ອງຖິ່ນຂອງ ສປປ ລາວ ທີ່ສະຫວັນນະເຂດ ມັນເປັນພຽງແຕ່ຜ່ານລະດູໜາວໄປພຽງເລັກນ້ອຍ ລະຫວ່າງສອງລະດູ, ແຕ່ວ່າມີຄວາມແຫ້ງແລ້ງຫຼາຍ, ເຮັດໃຫ້ສັດລ້ຽງ ພືດພັນຕ່າງໆ ກະຈະມີຄວາມແບບບໍ່ສົມບູນໃນຊ່ວງລະດູນີ້ເນາະ. ອັນນີ້ເປັນແບ້ ອີກແມ່ລູກໜຶ່ງ ກຳລັງໃຫ້ນົມລູກ ແລະກະຢູ່ໃນຕົ້ນກົກກະທັນເນາະ ທີ່ວ່າກິນໝາກກະທັນທີ່ຫ່ຽວແຫ້ງທີ່ມັນຫຼົ່ນລົງມາເນາະ. ສັດລ້ຽງກະຊິອາໄສຢູ່ໃກ້ໆຕົ້ນໄມ້ ແລະ ໜອງນ້ຳໃນຊ່ວງລະດູນີ້.